ແປງບໍ່ຫຼາຍ ບ່ອນເພິ່ນຈະຢູ່ເລີຍ. ເອົາທາງເຂົ້າ ເອົາໜ້າທາງໃດ ເອົາພຸ້ນບໍ່ ບັກໄວ້ ບໍ່ ຮີດເໜືອກໍໄດ້ ຮະ ຮີດເໜືອ ບໍ່ໄດ້ຮີດ ປິ່ນໜ້າໄປພີ້ ບໍ່ປິ່ນໜ້າຄຳບ້ານ ປິ່ນໜ້າໄປພຸ້ນ ປິ່ນໜ້າຄຳບ້ານເລີຍ ປິ່ນໜ້າຄຳບ້ານເນາະ ເຈົ້າຫຼັງຂຶ້ນເໜືອບໍ່ ໂດຍ ແມ່ນແລ້ວ ເຂົ້າມາພຸ້ນ ມັນໄດ້ໃຫ້ໄດ້ຊົມວ່າ ຄັນຊິວ່ານີ້ຖືກໄດ້ນະ ມາເຖາະເນາະ ນາຊິບ້ານຖືກມັນນະ ເຮົາເຮັດຢູ່ພີ້ ແລ້ວສາບານເນາະ ອັນນີ້ປະໄວ້ເປັນເດີ່ນ ລາວຫາມເນາະ ນີ້ ນີ້ບໍ່ໄດ້ເອົາຫຼາຍເນາະ ເອົາປະມານຂອບເຂດຫ້າໂຮ ມານີ້ໄປຮອດໂຮຫັ້ນນະ ເອົາເທິງໂນ້ນອັນນີ້ລະ ເຈົ້າຊື້ເອົາອັນນີ້ ຫຼືວ່າມັນດິນມູນດິນມັງແລ້ວເອົາ ນີ້ ມາປຸກເຮືອນຫຼັງແດງໆ ໂຍມໃຫ້ ແຕ່ແມ່ນນັ້ນແຫຼະ ບັດນີ້ເຂົາຂໍປຸກມານີ້ ເອົາງົວຕົວໜຶ່ງ ບັດຮອດມື້ໄປເອົາເລີຍ ຕີນໜ້າເຮົາເຂົ້າລົງນ້ຳມາຕາຍງົວນະ ດິນອັນນີ້ນະ ນັ້ນແຫຼະ ເອົາໄວ້ເຮັດອັນລວມຊະເນາະ ເຮັດອັນລວມຊະ ມັນບໍ່ເປັນຫຍັງ ເພາະໃຫ້ເປັນດິນສົງຊະ ເອົາແບ້ສອງໂຕ ຄ່າໃດ ຄ່າໃດດິນ ໂອ້ ພຸ້ນນະ ໂອ້ ບ່ອນດຸດແມ່ນແມ່ນລະ ເອົາໂຫນີ້ເປັນຂອງ ເຮັດຫໍພະພູມ ເຮັດອັນບ່ອນອັນຄາລະນະ ອັນໃດ ອັນໃດ ອັນນີ້ ຂອບເຂດຂອງມັນເລີຍ ແຕ່ຢ່າງວ່າຫໍຢູ່ນີ້ ແຕ່ຢ່າງວ່າລະຂອບເຂດທີ່ວ່າ ເດ້ ໂຫແລ້ວແມ່ນ ເຂົາໂຫ ຮະ ໂຫແມ່ນແລ້ວ ໃຫ້ໄປໃຊ້ ໃຫ້ໃຊ້ ບໍ່ ໝົດພີ້ ເອົາດິນອັນນີ້ ຫຼັກອັນນີ້ກໍເອົາເງິນປີໜຶ່ງ 500,000 ນີ້ ຫ້າໂຫ ໄປຮອດພີ້ໄດ້ບໍ່? ມາຮອດໂຫນີ້ໃຫ້ບໍ່ນີ້? ເຮັດເປັນອັນໂລດ ຫ້າໂຫນີ້ ຫ້າໂຫນະ ມານີ້ກໍຮອດກົກໄມ້ນັ້ນ ຕັດຫັ້ນມາໃສ່ໂພດອັນນີ້ມານີ້ ນີ້ກົກໄມ້ນີ້ ເອົາໄວ້ເຮັດເປັນອັນລວມນີ້ແຫຼະ ກໍຮັກສາອັນຂອງນີ້ແຫຼະ ເຫັນໃນໜ້າເຈົ້ານີ້ແຫຼະ ບໍ່ແມ່ນເອົາໄປໃຫ້ຜູ້ອື່ນເນາະ ນີ້ ແລ້ວເຮັດທາງອອກນີ້ ອັນນີ້ ເຂົ້າມານີ້ຫັ້ນບໍ່? ເອົາ ເອົາໄດ້ ຊື່ໄດ້ດີນະ ບ້ານເມືອງ ເຮົາກໍບໍ່ໄດ້ເອົາບັດ ໂອ້ ໄປເລີຍ ໄປເລີຍ ນີ້ ບ້ານເມືອງ ມາຫຼາຍເດີແລ້ວເດ້ ນີ້ ນີ້ ສອງສາມເດືອນ ເພິ່ນກໍເມືອລາຍງານຕະຫຼອດ ທົບກັນໄດ້ແລ້ວ ບໍ່ໃຊ່ເຮັດໄຮ່ເຮັດນາກໍມັນມີແຕ່ເຮັດ ໂອ້ຍ ເປັນໄປໄດ້ແລ້ວ ເຮັດໄຮ່ນານະ ປູ ບໍ່ອຶດ ພຸ້ນດູ ພຸ້ນດູ ມັນຈະມາອັນນັ້ນນະ ເນາະ ນີ້ ບໍ່ ມາ ຂ້າງໃນເດ້ ມາຂ້າງໃນແລ້ວເອົາຫຼັກມາຕອກຂ້າງໃນ ເອົາມາຟັງ ເອົາເສບມາ ຫຼັກມາຕອກກັນ ວ່າຈະມາຝັງໄວ້ ຫຼັກມາຕອກ ໂຮມທຳແກ່ນໂຮມ ເອົາຫຼັກມາຟັງ ອັນນັ້ນມາຫັ້ນ ໂຮມພຽງແຫ່ງໜ້າກັນນີ້ແຫຼະ ມັນຊິຍາກຄືພວກກາເຟນະ ເວົ້າແລ້ວ ເວົ້າແລ້ວ ຟັງໂລດ ເຈົ້າເລີຍ ສຳເລັດລະ ເຈົ້າ ເຮົາສຳເລັດນະ ມາແລ້ວ ມາແລ້ວ ແລ້ວບັດນີ້ພວກເອົາແມ່ໃຫ້ເຈົ້ານະ ເຂົາຊິບໍ່ຂັດຂ້ອງບໍ່ບັດນີ້ ຕ້ອງໄດ້ເວົ້າ ເຂົາໜີແລ້ວ ເຂົາໜີແລ້ວ ໜີຢູ່ ແຕ່ວ່າເຂົາເອົາແມ່ໃຫ້ລາວ ແລ້ວເປັນກຳມະສິດເຂົາໄດ້ນີ້ ໂອ້ ມັນກໍເປັນເນາະ ໂອ້ຍ ໃນເບິ່ງເດ້ ເບິ່ງ ເວົ້າໄດ້ ຄືລາວນີ້ໄດ້ແລ້ວ ຄືເວົ້າໄດ້ນະ ມັນເລີຍເຈົ້າຂອງແປງ ຕ້ອງໄດ້ລົມກັນເອງນະ ອັນນັ້ນເດ້ຊະ ອັນບູຊາ ຫຼືວ່າຊື້ເດ້ ຊັ້ນໃດ ບູຊາກໍແລ້ວແຕ່ຄວາມເໝາະສົມເນາະ ເອົາໃນນັ້ນສະບາຍ ເພາະວ່າເຮັດກໍເຮັດເປັນອັນລວມ ແລ້ວກໍອະນຸລັກຮັກສາຂອງທີ່ຄົ້ນພົບໃນດິນເຈົ້ານີ້ແຫຼະ ມໍລະດົກດິນນີ້ນະ ບັດນີ້ມັນເອົາແບ້ເຮົາສອງໂຕເນາະ ແນວໃດດິນເຮົາປຸກນັ້ນ ມີຄົນມາຢາກໄດ້ແລ້ວເຮົາຊິເອົານະ ເອົານຳແມ່ນເລີຍຕົວະ ເອົາ ເຮົາກໍຍ້າຍດິນເຮົາໂຕເດ້ ໂຕພຸ້ນຕົວະ ມັນເຍີຍໃຫ້ ໄປພຸ້ນແລ້ວກໍເອົາດິນເຈົ້າຄືເກົ່າວະ ຢ່າແລ້ວຊັ້ນ ຄັນເອົາດິນຄືເກົ່າແລ້ວ ຢ່າບໍ່ວົນກັບລາວ ສຸດຂອງເຈົ້າຄືເກົ່າ ຍ້າຍໄປເດ້ ແມ່ນແລ້ວ ທົດແທນນະ ຕັ້ງ 3 ວາພຸ້ນ ຄ່ອຍຍ້າຍດິນນາເຮົາມາ ຍ້າຍກໍຍ້າຍ 3 ວາຊິ ມັນວ່າຊິມີບັນຫາໃສ່ກັນ ຄົນໄປສອງໂຕໄດ້ເນາະ ຊັ້ນມັນ ມີແຕ່ບ້ານນັ້ນລະຕ້ອງມາຊິກໃສ່ກັນ ເຮັດບົດບັນທຶກຄະແນນ ຊິເອົາ 20 ຄູນ 20 ບໍ່ ລະທາງອອກທາງນີ້ທາງນັ້ນ ລະແຕ້ມເປັນປະຫຼັງຄະແນນຫຍັງ ຈັ່ງຊິໄດ້ດິນນີ້ນະ ຫ້ອງນ້ຳຢູ່ເຊີຍຫຍັງ ຫ້ອງນ້ຳຊິມີຫ້ອງນ້ຳແດ່ ມາຊົມ ມີຫ້ອງນ້ຳ ທາງພຸ້ນແຫຼະ ທາງພຸ້ນແລ້ວ ມີຫ້ອງນ້ຳຫ້ອງຫຍັງ ທາງຕາເວັນຕົກພຸ້ນ ທາງໂຫນນີ້ບໍ່ເຮັດແລ້ວ ທາງໂຫນນີ້ທາງພຸ້ນແລ້ວ ຄູບາອາຈານມາ ບ່ອນໄຫວ້ພະໄຫວ້ເຈົ້າ ວ່າຢາກບອກຢູ່ ຕົງນີ້ນະ ໃຫ້ມີຫ້ອງນ້ຳຫັ້ນນະ ກຳລັງເວົ້າກັນຢູ່ນີ້ກະ ມາຮອດຍາມບຸນແລ້ວມັນຍາກ ແຕ່ເຂົາຢູ່ໃຕ້ພຸ້ນດິນນັ້ນ ແລ້ວມັນຂະຫຍັບມັນມາ ຫຍັບມັນ ອັນນີ້ບໍ່ຍາກດອກ ມັນຈັກເຮັດຫ້ອງ ເຂົາເຮັດແລ້ວຫ້ອງນ້ຳນະ. ບໍ່ຍາກດອກຫ້ອງນ້ຳນະ. ເຂົາຈະໄດ້ເຮັດໂຫນີ້ ເຂົາຈະໄດ້ໂຫຕາແດນຂຸດ ເຂົາຢູ່ພຸ້ນດິນນະ. ເປັນເວລາພຸ້ນ ປູໂຕພຸ້ນ. ເປັນມັນຈະໄດ້ກວ້າງຢູ່ແລ້ວ ຊ່ຳນີ້ເດ້. ໂອ້ຍ ໄດ້ 20 ຄູນ 20 ແລ້ວ ໂອເຄແລ້ວ. ກວ່າແລ້ວນີ້ ແຕ່ຫັ້ນໃຫ້ນີ້ 20 ແມັດໄດ້ແລ້ວນີ້. ໂອ້ໂຫ ນີ້ຫາໂຫນັ້ນນີ້ 20 ແມັດ. ກວ່າແລ້ວ. ແຕ່ກົກແຕ່ຫາກົກນັ້ນມັນໄດ້ຮອດ 30 ພຸ້ນ ຫາກົກໃຫຍ່ນະ. ກວ່າແລ້ວ. ຮອດພຸ້ນບໍ່ ແຕ່ບໍ່ ຄັນບໍ່ໄດ້ແທ້ໆ ກໍເອົາຊ້ຳກົກໄມ້ຕັດມາໃສ່ໂພນນີ້ ກົກໄມ້ນີ້ຕັດມາໃສ່ໂພນນີ້. ເຮົາເອົາໃຫ້ມັນໄດ້ 20 ນະ ແຕ່ໂຫໄປຫັ້ນໃຫ້ມັນໄດ້ 20 ມາພີ້ອີກ 20 ແລ້ວກໍຕັດໄປນີ້ໂລດແຫຼະ. ເອົາ 20 ຄູນ 20 ແລ້ວມີທາງເຂົ້າເປັນເອກະລາດໂລດໄດ໋ ບໍ່ໃຫ້ໃຜຕັນໄດ໋. ມັນຈັ່ງສະດວກນະ. ແນ່ນອນແຫຼະ. ດຸດທາງລະອຽດເຂົ້າ ບໍ່ໃຫ້ຊອກກັບຜູ້ໃດເລີຍ. ຈະໄດ້ດົນໄປວ່າອັດຫຼັງອັນນັ້ນອັນນີ້ບໍ່ໄດ້ ຕ້ອງອັນນີ້ເປັນດິນລວມ ເຮັດທາງລວມ. ທາງລົດທາງລາງນີ້ແຫຼະ. ນີ້ແຫຼະ ມານີ້ແຫຼະ ໂຄ້ງໆນີ້ແຫຼະ. ໄປເລີຍ ໄປເລີຍເນາະ. ໂອ້ ຢູ່ບ້ານ ທີ່ວ່າຊັ້ນເຂົ້າຊັ້ນນ້ຳ ບ້ານຈອມຫ້າ ຢູ່ບ້ານຈອມຫ້າ. ມາເບິ່ງຄລິກສາງ ມາເບິ່ງຄລິກສາງ ຄລິກສາງອັນນີ້. ນີ້ກໍມາເລ່ນອ້ອມນີ້ດອກ ບໍ່ຍາກດອກ. ນີ້ກໍມາເລ່ນອ້ອມນີ້ ເຮັດອັນນັ້ນ ຫໍອ້ອມນີ້ ກໍມາເລ່ນທີ່ມັນຄົນພັກເຊົາເດ້. ໂດຍ ໂດຍ. ເຮັດງາມໂລດ. ແຕ່ຍາເອົາແບບກ່ອນເລີຍ ແບບແລ້ວກໍເລີຍນະ ແບບມາຜ່ານ ຜ່ານແລ້ວກໍ ໄດ້ຫຼາຍມາເລີຍແຫຼະ ລວມແລ້ວບໍ່ ໄດ້ຫຼາຍມາເລີຍ. ມັນປະມານກວ້າງປະມານແມັດ ກວ້າງຍາວເນາະ ກວ້າງ ກວ້າງນີ້ 50 ຍາວໄດ້ບໍ່ 25 ຫຼື 20? ຫື? ໂອ້ ໂຕນີ້ມານີ້ ໄດ້ຢູ່ດອກ ກວ້າງໄດ້ບໍ່ 30 ໄດ້ນະ. ໂຕນີ້ມາຫານີ້ໄດ້ຢູ່ປະມານ 25 ແມັດ. ໂອ້ໂຫ ໄດ້ມາຫານີ້ 30 ພຸ້ນແລ້ວນີ້ນະ. ຮະ 30 ພຸ້ນ ຮອດບໍ່? ຮອດ ໂຕນີ້ປະມານ 50 ເນາະ ທາງຍາວໄປນີ້. ມັນຮອດ ມັນໂກ ມັນກົກໄມ້ໃຫຍ່ ເພິ່ນຢູ່ ເອີ ໂຫ ເພິ່ນໄດ້ ໂອ້ຍ ກາງມັນ ຢາກຕຳກົກໄມ້ພຸ້ນ ໄດ້ແລ້ວ ດີແລ້ວ. ເອົ້າ ໂອເຄເນາະ ໄປ ເອົາເນາະ ໄປ ໂອເຄ ແຕ່ເຈົ້າໄດ້ລຸກກໍລົ້ມເອງກໍໄດ້ ເຮວຫຼານຈະປົກໄມ້ໄປ. ໄດ້ພັດ ເຂົາອີກຈັກ 2-3 ລ້ານເລີຍ 5 ລ້ານ ເອົາໄດ້ 11 ລ້ານ ເຂົາກໍຈັກ 5 ລ້ານເດີ. ບໍ່ ມາແຕ່ຂ້ອຍນີ້ແຫຼະ ກັບຄະນະບ້ານຈອມຫາດ ກັບອາຍາສອນສິນ ເພິ່ນມາແຕ່ສະຫວັນ ພາເດີນມາເບິ່ງເລື່ອງຄິດສ້າງ ຊິກຳນົດ ຊິເຮັດຫໍເຮັດໂຮງໃຫ້ເພິ່ນ. ໂຕນີ້ຕິ ຫຼາຍເດ້ ມາ ເພິ່ນມາເບິ່ງກ່ອນນີ້ນະ ເພິ່ນມາ ພໍໄດ້ພາເພິ່ນມາ. ເຈົ້າ ເຈົ້າ ເຈົ້າ.